ເຄ ພີ່ນ້ອງເນາະ ເປີດພາບມາ ເຫັນພາເຂົ້າ ໂອ້ ປາດໂທ້ ສະບາຍດີເດີ. ສະບາຍດີ. ສະບາຍດີເດີ. ສະບາຍດີ. ສະບາຍດີເດີ. ສະບາຍດີ. ເນື່ອງໃນໂອກາດຫຍັງ ເປັນຫຍັງຄືເຮັດແນວກິນແນວຢາກແຊບເລີຍ? ປາດໂທ້. ຕ້ອນຮັບອ້າຍ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ໂອ້ ແບບ ເຂົາເອີ້ນວ່າຫຍັງ ໄອ້ນິດ? ແມ່ນ ຄືນ້ອງເພິ່ນເວົ້າອັນນັ້ນ ຕ້ອນຮັບປີໃໝ່ເຂົ້າມາແລ້ວເດ້ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ຢາກແຕ່ງພາເຂົ້າໃຫ້ບ່າວເຈັບກິນ. ແມ່ນ ໂດຍ ແຕ່ງພາເຂົ້າໃຫ້ບ່າວເຈັບກິນ. ຄັກແທ້ ຄຶດ ຢາກຮູ້ເຫດຜົນ ເປັນຫຍັງນ້ອງຄືແຕ່ງໃຫ້ອ້າຍຫັ້ນນະ ຈຸອ້າຍແລ້ວກໍເອື້ອຍກິນ ເປັນຫຍັງ? ແຕ່ງໃຫ້ອ້າຍກິນ ເພາະວ່າອ້າຍມາຊ່ວຍເຫຼືອໂດຍນ້ຳຈິດນ້ຳໃຈ. ອໍ ຢາກຕອບແທນ. ໂດຍ. ເຂົ້າໃຈ ແບບນັ້ນບໍ່? ໂດຍ. ຕາມທີ່ນ້ອງເວົ້າ ແບບຢາກຕອບແທນບຸນຄຸນຫັ້ນນະ. ແມ່ນ. ໂດຍ. ເຂົ້າໃຈ ເຂົ້າໃຈ. ແຕ່ວ່ານ້ອງເພິ່ນເວົ້າບໍ່ເກັ່ງປານໃດ. ໂດຍ. ແຕ່ກໍເຮົາຮູ້ສຶກແບບນັ້ນ. ໄປ ຄັນແຕ່ງໃຫ້ກິນກໍບໍ່ເຈັບກໍເຮັດໂລດແຫຼະເນາະ. ໂດຍ. ພ້ອມບໍ່? ພ້ອມ. ພ້ອມບໍ່? ມາ. ເຈັບເລີຍ. ໄດ້ນັ່ງຂ້າງນັ້ນກໍໄດ້. ໄດ້ ໄດ້ ຢູ່ນີ້ກໍໄດ້ ບໍ່ເປັນຫຍັງ. ກິນ ພາອ້າຍກິນ. ໂດຍ. ຕົວໃດມັນແຊບກໍບອກອ້າຍ. ໄປ ກິນ. ເປັນຫຍັງນີ້ລະ? ຕົວໃດ? ໂດຍ ຂອງກິນເປັນຫຍັງ? ປີ້ງເປັດ. ປີ້ງເປັດນີ້ ພີ່ນ້ອງເຂົາໃຫ້. ອໍ ໄປ ບໍ່ຖາມດອກ ກິນ ໂດຍ ຢ່າງດຽວ ບ່າວເຈັບນີ້ກໍໄດ້. ມາ ກິນນຳກັນ. ຕົວໃດກ່ອນບັດນີ້? ກິນກ່ອນເນາະ. ມີກະດູກບໍ່ຈັກ. ບໍ່ມີ. ມາເອື້ອຍ. ໂດຍ ໂດຍ. ມາກິນ. ໂດຍ ກິນນຳກັນເດີພໍ່ແມ່ FC ສູ່ຄົນ. ໂດຍ. ເອີ້ນ ກິນເຂົ້ານຳກັນເດີພີ່ນ້ອງ FC ທັງຄົນ. ເນາະ ເວລາເອີ້ນ FC ເຮົາຕ້ອງເບິ່ງທາງນີ້ ບໍ່ຕ້ອງເບິ່ງທາງອື່ນ. ເວົ້າໃໝ່. ແມ່ນເດີ ກິນເຂົ້າ FC ສູ່ຄົນ. ເດີ ມື້ໜ້າເວລາເວົ້າກັບໃຜກໍຢ່າ ຫຼືວ່າຢາກເຊີນ FC ເຮົາຕ້ອງເບິ່ງກ້ອງໃຫ້ FC ວ່າ ໂອ້ ແມ່ນຊວນຕົວເອງນະ ບໍ່ແມ່ນວ່າ ໂດຍ ໂອ້ ປິ່ນໜ້າຂຶ້ນເທິງແລ້ວຊວນ ເຂົາຄິດວ່າຊວນຄົນທາງນັ້ນເດີ. ໂດຍ. ມາກິນ ຈັ່ງໃດວ່າອ້າຍເວົ້າຫຼາຍອີກ. ແຊບບໍ່? ໃຜຕຳແຈ່ວ? ພໍ່ບໍ່? ແມ່. ແມ່. ຕົວໃດພໍ່ເຮັດ? ນ້ອງອັນນີ້ລ້າງຜັກ ແມ່ນບໍ່? ຕົ້ມກັບນ້ອງ. ຕົ້ມກັບນ້ອງເຮັດບໍ່? ໂດຍ. ແມ່ລະເຮັດ ນ້ອງປຸງ. ແມ່ເຮັດ. ແມ່ເຮັດ ແຕ່ວ່ານ້ອງປຸງ. ໂດຍ. ອໍ ຊ່ອຍກັນ. ຊ່ອຍກັນເຮັດ. ຊ່ອຍກັນ. ຕັ້ງໃຈໃຫ້ອ້າຍບໍ່ນີ້? ໂດຍ. ແບບ ຍາຍນິດເດ້? ຕັ້ງໃຈໃຫ້ຄືກັນ. ນັ່ງຂ້າງໆ ນີ້ບໍ່? ເມື່ອຍເດ້ ເອື້ອຍເພິ່ນໄປຊື້ມື້ນີ້ ຊື້ເຄື່ອງໃຫ້ນ້ອງ. ໂດຍ. ນີ້ມືກ້ອງ ມືກ້ອງບໍ່ເຈັບ ຄັນເຈັບຕານີ້ແມ່ນແລ້ວ ວີກ້ອງໄປນີ້ ວີກ້ອງໄປຫັ້ນ ໄວໂພດຈັ່ງນັ້ນ. ບໍ່ ຄ່ອຍໆ ລະ. ມາພີ່ນ້ອງເອີຍ ກິນເຂົ້າ ມາພີ່ນ້ອງ ກິນເຂົ້າກິນນ້ຳນຳກັນ. ນ້ອງໃໝ່ຕ້ອນຮັບດ້ວຍພາເຂົ້າ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ມື້ແລງເຂົ້າດາວ ບໍ່ເຈັບກໍຊິເມືອບ້ານພີ່ນ້ອງ ເພາະວ່າຜູກແຂນແມ່ຢູ່ເຮືອນ ບໍ່ເຄີຍໄປຫຼິ້ນດອກບຸນສິນຫຍັງ ເປັນຢູ່ກັບແມ່. ຄັນວັນສຳຄັນເຮົາຊິຢູ່ກັບແມ່ພີ່ນ້ອງ. ເລື່ອງຜູ້ແຊບຜູ້ສາວບໍ່ປານໃດ ມື້ໃດກໍໄດ້ ແມ່ນບໍ່? ໂດຍ. ຕອນເຮົາຍັງມີໂອກາດນະ. ແມ່ນ. ບາງທີກໍຊິຖ່າຍຄລິບ ບາງທີກໍບໍ່ຖ່າຍຄລິບເນາະ ເພາະວ່າບໍ່ຢາກອວດນະ ເຮັດດີກັບແມ່ແລ້ວໄປຖ່າຍ ເຮົາບໍ່ເຄີຍຖ່າຍ. ແຕ່ວ່າມື້ໃດແບບວັນໃຫຍ່ໆ ຄືສົງການ ປີໃໝ່ລາວ ຫຼືວ່າປີໃໝ່ສາກົນ ເຮັດເບິດ ວັນຫຍັງກໍແລ້ວແຕ່ ເຮັດຕະຫຼອດ. ແຕ່ບໍ່ແມ່ນເງິນບໍ່ເຈັບພີ່ນ້ອງ ເງິນແມ່ລາວເອງ ແຕ່ວ່າເຮົາເຮັດໃຫ້ແມ່ເພິ່ນ ເຮັດ ຕະຫຼອດ ຜູກແຂນ ບໍ່ໄດ້ຜູກໃສ່ເງິນຫຍັງ ບໍ່ເຄີຍ ມີແຕ່ຝ້າຍຂາວ. ປີໃໝ່ກໍລ້າງມື ລ້າງເທົ້າ. ແມ່ນ. ເຄີຍບໍ່? ເຄີຍ. ບູຊາພໍ່ແມ່ເດ້. ໂດຍ. ທຸກປີສະໜິດກັນ. ດີແລ້ວ. ໂດຍ. ດີໆ. ກ່ອນແມ່ລາວຍັງຢູ່ ຕອນນີ້ແມ່ລາວເສຍແລ້ວນະ ມີແຕ່ ເສຍແລ້ວ. ພໍ່. ໂດຍ. ຮອດປີໃໝ່ຍາມໃດສະໜິດກໍຊິເຮັດແບບຂໍຂະມາເພິ່ນ. ໂດຍ ໂດຍ. ລ້າງມືລ້າງຕີນເພິ່ນນີ້ແຫຼະ. ໂດຍ ໂດຍ. ແຕ່ງຂັນຫ້າ. ໂດຍ. ດີແລ້ວ. ໂດຍ. ເຮົາຄວນລືມບຸນຄຸນ ຢ່າເຮັດຄືບ່າວເຈັບໄປຖ່າຍຄລິບມື້ນີ້ ລູກຫຼານມີ. ໂດຍ. ແຕ່ວ່າໃຫ້ຍາຍເພິ່ນຢູ່ຄົນດຽວ. ເຈັບເຮັດບໍ່ໄດ້. ໂດຍ. ນ້ຳຕາໄຫຼເລີຍ ຍາຍເພິ່ນໄຫ້ໜັກ ແຕ່ວ່າວິວເຮົາມັນບໍ່ດີພີ່ນ້ອງເອີຍ. ແຕ່ເຮົາຢາກໃຫ້ວິວມັນດີຫັ້ນນະ. ໂດຍ. ວ່າເຮົາຕົນບາງທີມີ FC ຫຼືວ່າຜູ້ໃຫຍ່ໃຈບຸນເຫັນນະ ເຂົາຈະຊ່ວຍເຫຼືອ. ແມ່ເພິ່ນເລາະດັກນ້ຳນຳເຮືອນຄົນອື່ນ. ມັນເມື່ອຍເດ້ ຄົນເຖົ້າຊິຍ່າງກໍຍັງບໍ່ໄດ້. ໂດຍ. ຢາກໃຫ້ມີແບບຊື້ໂປມ. ກິນເຂົ້າເດີ. ກິນເຂົ້າເດີ. ໂດຍ ກິນເຂົ້າເດີແມ່ໃຫຍ່ ສະບາຍດີເດີ. ສະບາຍດີ. ເອົາເດີ. ໂດຍ ໂດຍ. ເຮົາຢາກມີໂປມຫັ້ນນະ ຢາກຊື້ໂປມຕໍ່ລ້ານປາຍ ແລ້ວກໍຊື້ທໍ່ຊື້ອັນນັ້ນ ເພາະວ່ານ້ຳສ້າງຫັ້ນມີແລ້ວ. ແມ່ໃຫຍ່ເພິ່ນຫັ້ນບໍ່? ແມ່. ໂອ້ ໂດຍ ລາວຢູ່ຄົນດຽວເດ້. ໂອ້ ໄອ້ຕົ້ນນະ. ແມ່. ບາງມື້ກໍມີຄົນມາໃຫ້ ບາງມື້ກໍອົດ ແມ່ລາວວ່າ. ໂອ້ ລູກລາວ 12 ຄົນ. ປ້າ. 12 ຄົນ ແຕ່ວ່າເສຍເກົ້າຄົນ ເຫຼືອສາມ. ໂດຍ ໂດຍ. ຫັ້ນແຫຼະ ຍັງວ່າພໍ່ແມ່ນີ້ລ້ຽງເຮົາໄດ້ 10 ຄົນກໍລ້ຽງໄດ້ ບັດລູກ 10 ຄົນລ້ຽງແມ່ບໍ່ໄດ້ ເຮົາຍັງງົງຢູ່. ບ່າວເຈັບກໍລ້ຽງບໍ່ໄດ້ດອກ ແຕ່ວ່າບໍ່ຖິ້ມ ເວົ້າຄວາມຈິງ. ໂດຍ. ເປັນຕົ້ນນະ ມາພີ່ນ້ອງກິນເຂົ້າ ຮູ້ສຶກວ່າເວົ້າຫຼາຍລະ. ແຊບເດ້ນີ້ ນ້ອງໄມ້. ສຸດຍອດ. ໂດຍ. ນີ້ຜັກປຸກເອງນີ້. ບາດໂທ້ ພີ່ນ້ອງເອີຍ ຕົກລະ. ມາກິນເຂົ້າບ້ານນ້ອງໄມ້ນີ້ເນາະ. ແມ່ນໆ ນ້ອງເພິ່ນຕ້ອນຮັບ ບໍ່ຮູ້ວ່າຊິລ້ຽງຫຍັງ ຊິຊື້ຊ້າງກໍບໍ່ໄດ້. ໂດຍ. ຊື້ເປັດ ເປັດທີ່ເຂົາຂ້າໄວ້ລຽບຮ້ອຍລະ. ຊື້ເປັດ ຊື້ ຫຼືວ່າເປັດນ້ອງເອງ? ເປັດພີ່ນ້ອງ. ຊື້ເອົາ? ບໍ່ ເຂົາຊ່ວຍ ເຂົາໃຫ້. ເຂົາໃຫ້? ໂດຍ. ພີ່ນ້ອງຊ່ວຍ. ພີ່ນ້ອງຢາກໃຫ້ບໍ່? ໂດຍ. ດີແລ້ວ ດີແລ້ວ. ເບິດ ກ້ຽງຕັບພີ່ນ້ອງນີ້ ແຈ່ວກະນີ້ ເຄື່ອງສຳອາງ ແຊບຫຼາຍ. ເຄື່ອງສຳອາງ ອັນນີ້ ແຊບ ອະລ່ອຍ. ແຊບບໍ່? ໂດຍ ແຊບ. ໂອ້ ໄຟຢາກເບິດແລ້ວພີ່ນ້ອງເອີຍ. ແຊບ ແຊບ ແຊບຫຼາຍ. ໂດຍ. ອາຫານບ້ານນ້ອງໄມ້ແຊບໆ. ແຊບບໍ່? ແຊບ. ເຮັດເອງ ແຊບເອງ. ໂດຍ. ປ່ຽນບ່ອນຊະ ນີ້ ຫຍັບເບິ່ງນີ້ ນີ້ເບິ່ງນີ້ ມັນບໍ່ແຈ້ງ. ໂດຍໆ ທາງນີ້ບັດນີ້ ແຊບຫຼາຍ. ເຂົ້າດາວຢູ່ນີ້ເລີຍບໍ່ ກັບພໍ່ແມ່ບໍ່? ໂດຍ. ບໍ່ໄດ້ເຂົ້ານຳເດີ. ໂດຍ. ເມືອຢູ່ບ້ານພຸ້ນລະ ບາງທີກໍຖ່າຍຄລິບ ບາງທີກໍບໍ່ໄດ້ຖ່າຍ ສ່ວນຫຼາຍບໍ່ໄດ້ຖ່າຍດອກ ແຕ່ວ່າຈັດໃຫ້ແມ່ເພິ່ນຕະຫຼອດ. ບໍ່ຮູ້ວ່າມື້ນີ້ຊິຖ່າຍຫຼືບໍ່ ບໍ່ໝັ້ນໃຈ. FC ກໍຂໍມາຢູ່ ອັບເດດຄອບຄົວແດ່ ເຂົາແຊັດມາ. ໂດຍ. ເຂົາຢາກເຫັນແມ່ເຮົາ. ໂດຍ. ແມ່ເຮົາເຖົ້າແຮງແລ້ວ 70 ປາຍປີ ແຕ່ວ່າເຮົາຍັງເພິ່ງແມ່ເດ້ ປັດຈຸບັນ ຈຸອ້າຍຍັງເພິ່ງເບິດ. ຄັນຊິວ່າຈຸອ້າຍນີ້ເຂົາມີລາຍໄດ້ກໍຫຼັກຮ້ອຍ 100 ປາຍ 200 300. ກາເຟ. ກາເຟ ປະມານນັ້ນ ແຕ່ວ່າໃຊ້ເງິນແມ່ຄືເກົ່າ. ທີມງານເຮົາ ອ້າຍເອື້ອຍນ້ອງໃຊ້ເບິດ ແຕ່ເງິນແມ່. ສຸດຍອດອີ່ຫຼີແມ່ເຮົາ. ແຕ່ວ່າມື້ນີ້ກໍຈັດອີກ ຜູກແຂນແມ່ອີກ ເງິນແມ່ອີກ ຊື້ຂອງກິນຂອງຢາກ. ໂດຍ. ພາະວ່າລາວຊື້ເບິດແລ້ວເດ້ ສັ່ງໃຫ້ຄົນຢູ່ເຮືອນແຫຼະໄປຊື້. ແຕ່ກໍບໍ່ມັກຖ່າຍປານໃດ ເວລາເຮົາເຮັດດີນະ ເຮົາບໍ່ຢາກຖ່າຍປານໃດ. ກໍຄືເຮົາສາມາດເຮັດກັບຄົນອື່ນໄດ້ ກັບພໍ່ແມ່ມັນຮ້ອຍຢູ່ແລ້ວ. ໂດຍ. ເວົ້າຄວາມຈິງອັນນີ້ ໂດຍ ຮ້ອຍຢູ່ແລ້ວ. ແຕ່ຖ້າເຮົາບໍ່ເຮັດໃນຄອບຄົວນີ້ ທາງອື່ນແຮງແລ້ວ ເຮົາຊິບໍ່ເຮັດ. ສະບາຍດີເດີເອື້ອຍ ມາແຕ່ໃສ? ໂດຍ ໂດຍ. ໄປບັດນີ້ ມ້ຽນ ພາເຂົ້າພານ້ຳ. ໂດຍ. ນ້ອງໃໝ່ເອີຍ ແຊບຫຼາຍ ຂອບໃຈຫຼາຍໆເດີ ໂດຍ ທີ່ຕ້ອນຮັບເປັນຢ່າງດີ. ເຮົານີ້ມາເປັນຫຍັງ? ພາລະ. ຂອບໃຈຫຼາຍໆ ຂອບໃຈ. ນອກຈາກວ່າຂອບໃຈ ບໍ່ມີຫຍັງແລ້ວ. ໂດຍ. ສັ້ນໆ ແຕ່ມັນມີຫຼາຍລ້ານຄວາມໝາຍ. ໂດຍ. ຂອບໃຈເດີ. ໂດຍ. ເດີ. ໂດຍ. ເດີ. ຂະໜາດ FC ວ່າບໍ່ເຈັບ ມັກບັງຄັບ ມັກຫຍອກນ້ອງເພິ່ນນັ້ນນະ. ເວລາຮ້າຍນີ້ນ້ອງເພິ່ນຢ້ານ. ໂດຍ. ເວົ້າສຽງນີ້ປະຕິບັດ ຈື່ໄວ້ຊິວະ ເປັນໄວ ເປັນໄວ. ໂດຍ. ສອນງ່າຍ. ແຕ່ມັກຍິ້ມ ມັກຍິ້ມ ບາງທີກໍໄຫ້. ແມ່ນ ອາລົມດີ ອາລົມດີ ຄັນເວົ້າໜັກໄຫ້. ໂດຍ. ໃຈໜ້ອຍບໍ່? ໂດຍ. ຄົນໃຈໜ້ອຍແດ່. ອາຍຸ ເກີດປີໃດລືມ ປີ 2000 2010 2000 2010. ໂດຍ. ດຽວນີ້ 2000 ຊິເຂົ້າ 26 ແລ້ວ ຊິເຂົ້າ 26 ແລ້ວ ຊິເຂົ້າ 2026. ເອີ 2010 ເຂົ້າ 2026. ເຂົ້າ 16 ປີແລ້ວ. 25 ມື້ແລກນີ້ຊິແມ່ນ 26 ບໍ່? ພໍດີ ພໍດີ ປະມານ 1 ໂມງແລງນີ້. ອະທິຖານເຜື່ອແດ່ເດີ. ໂດຍ. ເຫັນບໍ່? ເພື່ອອ້າຍ ແລ້ວກໍເພື່ອເອື້ອຍແດ່. ໂດຍ. ຢາກໄດ້ບຸນ ແຕ່ວ່າຄັນເວົ້າເລື່ອງໃຫ້ພອນນີ້ເຕັມແລ້ວ ເຮົາໄດ້ຫຼາຍ. ໂດຍ. ເຕັມ ແຕ່ລະມື້ນີ້ມີແຕ່ໄດ້ຍິນແຕ່ຄຳອວຍພອນຕະຫຼອດ. ໂດຍ. ບໍ່ຮູ້ວ່າຊິໄດ້ຜົນຫຼືບໍ່ ກໍຄືມື້ນີ້ແຫຼະໄປຊ່ອຍແມ່ເຖົ້າ ເອົ້າ ນ້ຳຕາແມ່ເຖົ້າ. ໂດຍ. ແຕ່ເວລາເພິ່ນໄຫ້ນີ້ ເພິ່ນບໍ່ໄດ້ເວົ້າຫຍັງເລີຍ ແບບຜູ້ໃຫຍ່ ເຮົາຮູ້ສຶກແບບນັ້ນເລີຍ ໂອ້ຍ ຕົນ ມີລູກກໍສ່ຳບໍ່ມີ ໄປຕົນ ເຮືອນກໍໄຄແດ່ ໃຫຍ່ກວ່ານີ້ເດ້. ໃຫຍ່ກວ່ານ້ອງໃໝ່ຢູ່ບໍ່? ແມ່ນ ໃຫຍ່ກວ່າ ແຕ່ວ່າເຮືອນຄົວກໍປະມານນີ້ ເຮືອນຄົວລາວ ແຕ່ວ່າລາວຢູ່ຄົນດຽວນະ ໃຫ້ຕົນແບບນັ້ນ ຢູ່ຄົນດຽວ ບໍ່ຮູ້ວ່າລຳບາກສ່ຳໃດ ລາວວ່າຢາກຕາຍ. ລູກເຕົ້າລາວຫັ້ນລົງເຮືອນຕ່າງເບິດເນາະ. ຢູ່ເຮືອນລົງເບິດ. ສອງຄົນຍັງຢູ່ເຮືອນ ຄົນໜຶ່ງໄປຢູ່ຫວຽດ ເກົ້າຄົນເສຍຊີວິດເບິດ. ໂດຍ. ຜົວຂອງຍາຍເພິ່ນກໍເສຍເດືອນ 2 ປີກາຍ. ໂດຍ. ນັບແຕ່ຜົວຍາຍລາວເສຍນີ້ ລາວວ່າ ໂອ້ ແຮງໜັກເກົ່າ ເສຍໃຈຍ້ອນຜົວເສຍກໍພໍແຮງແລ້ວ ຍັງແບບ ໂດຍ ບໍ່ມີຄົນເບິ່ງແຍງຫັ້ນນະ ຍ່າງກໍຊິບໍ່ໄດ້ເລີຍ. ໂດຍ. ລາວເຈັບຂາເດ້. ລາວ 70 ປີບໍ່? ແມ່ນ ອາຍຸລາວ ປະມານນັ້ນ. ວ່າ ກໍວ່າຄົນລາວເຮົາໄດ້ສ່ຳນີ້ວ່າໂອເຄໄດ້ບັດນີ້. ແມ່ນໆ. ໂດຍ. 70 ປີ. ໂດຍ. ໄຫ້ຕະຫຼອດ. ໂດຍ ແຕ່ແມ່ສະໜິດນີ້ອາຍຸຍັງບໍ່ຮອດໃດ 70 ປີ ແມ່ເພິ່ນຫັ້ນ 40 ປາຍປີກະເສຍໂຕແລ້ວ. ໂດຍ ພະຍາດແບບກ່ຽວຫັ້ນແຫຼະ. ເພາະວ່າພໍ່ເຮົາເສຍແຕ່ດົນນະ. ປີ 2003. ໂດຍ. 23 ປີແລ້ວ ພໍ່ລາວເສຍ 23 ປີ. ໂດຍ. ແຕ່ແມ່ເຮົາລ້ຽງໄດ້ ເຮົາສັນຍາວ່າຊິລ້ຽງແມ່ໃຫ້ໄດ້ຄືກັນ. ພໍ່ແມ່ເຮົາກໍທຸກຍາກ ຊິວ່າທຸກຍາກກໍບໍ່ທຸກ ບໍ່ໄດ້ກິນນຳບ້ານນຳເມືອງເພິ່ນເນາະ. ແມ່ນ ກະແຕ່ກ່ອນຕິດອັນດັບຢູ່ ເພາະວ່າພໍ່ນັບແຕ່ປູ່ເຮົາແບບເປັນຜູ້ໃຫຍ່ນະ ເປັນຜູ້ໃຫຍ່ຂອງບ້ານຂອງເມືອງນະ ແລ້ວກະພໍ່ເຮົາກະນາຍບ້ານເດ້ ເຮົາກະມີໜ້າມີຕາ ອີ່ຫຍັງທີ່ເຂົາມີເຮົາມີເບິດ ນັບແຕ່ໂຮງສີ ລົດລາງ ເຮົາມີກ່ອນໝູ່ເບິດ. ຄືລົດແຕ່ກ່ອນບໍ່ມີໃຜ ຄືລົດຕອກໆນີ້ບໍ່ມີໃຜ ເຮົາມາກ່ອນ. ອີ່ຫຍັງກະໂຮງສີ ສີເຂົ້າ ເຂົາບໍ່ມີ ເຮົາມີກ່ອນ. ເຮົາມີ ໂທລະທັດທີວີມີກ່ອນ ມາດຽວນີ້ຫາຍເບິດ ບໍ່ມີຫຍັງເລີຍ. ແມ່ນ. ດຽວນີ້ຕົກ. ໂດຍ ຄັນຊິວ່າຢ່າງໜຶ່ງກໍແບບວ່າ ແບບເສົາຫຼັກເຮົາຫັ້ນນະ. ແມ່ນ ຫັ້ນແຫຼະ ເຂົາວ່າຊີວິດນີ້ມີຂຶ້ນມີລົງ. ໂດຍ ແມ່ນ. ແຕ່ວ່າເຮົາຊິບໍ່ເຮັດໃຫ້ລູກເຮົາທຸກ ເຮົານີ້ທຸກກໍຢ່າ ແຕ່ວ່າບໍ່ເຮັດໃຫ້ລູກຕົວເອງທຸກ ວ່າຊັ້ນຊະ. ເຮົາຊິເຮັດໃຫ້ລູກເຮົາສະບາຍ ເຮົາສັນຍາໄວ້ແລ້ວ. ປະມານນີ້ພໍ່ແມ່ພີ່ນ້ອງເນາະ ເວົ້າໂມ້ຫຼາຍມັນບໍ່ດີ. ໂດຍ ສູ້ຕົວະເນາະ. ໂດຍ ຂາຍໜໍ່ໄມ້ເພິ່ນກໍສູ້. ໂດຍ ສູ້ແບບວ່າຊີວິດເພິ່ນກໍ ຄັນຊິວ່າແລ້ວກໍທຸກຫັ້ນນະ. ແມ່ນ. ເຮົາກໍຍັງ ຊີວິດແຕ່ລະຄົນເຮົານີ້ຍັງວ່າແບບ ຄືບໍ່ເຈັບກໍສູ້ມາ ແມ່ນແຕ່ວ່າ. ແມ່ນ. ໂດຍ ຊະນີ້ກໍສູ້ ໃຫ້ນ້ອງຜູ້ນີ້ຄືສູ້ພີ່ນ້ອງເອີຍເນາະ. ໂດຍ ໃຫ້ເພິ່ນເຂັ້ມແຂງ. ຜູ້ນີ້ສູ້ຢູ່ແລ້ວນີ້. ໂດຍ ນີ້ສູ້ແລ້ວ. ເພິ່ນຍັງສູ້ຄັກເນາະ ເພິ່ນກໍໄດ້. ແອມ ຊົນທິສາ ນັກຮ້ອງຊິງທຶນ. ໂອເຄ ພໍ່ພີ່ນ້ອງເນາະ ທາງເບົາເຈັບກໍຊິຈົບຄລິບກ່ອນເນາະ ມັນຍາວແລ້ວພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ. ໂດຍ. ແລ້ວກໍຂອບອົກຂອບໃຈຫຼາຍໆເດີ ເອື້ອຍນິດ ທີ່ເສຍສະຫຼະເວລາມາຊ່ອຍມື້ນີ້ ໄປຊື້ເຄື່ອງໃຫ້ນ້ອງເພິ່ນ. ໂດຍ ບໍ່ເປັນຫຍັງ. ຂອບໃຈຫຼາຍໆ ໂດຍ ໂດຍ. ຕອນນີ້ກໍບໍ່ມີຫຍັງ ຊ່ອຍເຫື່ອຊ່ອຍແຮງ ນ້ຳຈິດນ້ຳໃຈນີ້ແຫຼະ. ດີແລ້ວ ຊ່ອຍເຫຼືອຊ່ອຍໆກັນ. ໂດຍ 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 ຂອບໃຈຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງເນາະ ເບົາເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບຂອງເບົາເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສາທຸ. ໂອເຄ ເບົາເຈັບກໍຊິຈົບຄລິບກ່ອນເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ບາຍບາຍ. ບາຍ. ບາຍບາຍເດີ.